ສະບາຍດີ, ມື້ນີ້ຈະມາສອນກ່ຽວກັບຂອບເຂດຂອງຕຳລາໃຕ້ມຸມມິຕິ. ສະນັ້ນເຮົາໄປເບິ່ງຄຳຖາມ ແລະ ວິທີແກ້ນຳກັນເລີຍ. ຄຳຖາມຄື ຈົ່ງຄິດໄລ່ຂອບເຂດຂອງຕຳລາໃຕ້ມຸມມິຕິ. ຂໍ້ທີໜຶ່ງ ຂອບເຂດ x ກ້າວໄປຫາ p ຊິນກຳລັງສອງ x ສ່ວນໃຫ້ໜຶ່ງບວກໃຫ້ໂກສ x. ເວລານີ້ເຮົາໄປເບິ່ງວິທີແກ້ນຳກັນເລີຍ. ວິທີແກ້ ຂອບເຂດຂອງ x ກ້າວໄປຫາ p ຊິນກຳລັງສອງ x ສ່ວນໃຫ້ໜຶ່ງບວກໃຫ້ໂກສ x. ການຄິດໄລ່ຂອບເຂດບາດກ້າວທຳອິດ ເຮົາຕ້ອງເອົາ x ກ້າວໄປຫາ p ຫຼືວ່າເຮົາເອົາ p ນີ້ໄປແທນຕຳແໜ່ງຂອງ x ກ່ອນ. ເຮົາຈະໄດ້ເປັນ ຊິນກຳລັງສອງ p ສ່ວນໃຫ້ໜຶ່ງບວກໃຫ້ໂກສຂອງ p. ເວລານີ້ເຮົາໄດ້ເປັນ ຊິນຂອງ p ເທົ່າກັບສູນ ເຮົາຈະໄດ້ເປັນສູນກຳລັງສອງ ສ່ວນໃຫ້ໜຶ່ງບວກໃຫ້ໂກສຂອງ p ເທົ່າກັບລົບໜຶ່ງ. ເວລານີ້ເຮົາຈະໄດ້ເປັນ ສູນກຳລັງສອງກໍອອກສູນ. ເວລານີ້ເອົາໜຶ່ງມາບວກໃຫ້ລົບໜຶ່ງຈະອອກຢູ່ສູນ. ເວລານີ້ເຮົາໄດ້ຄືຂອບເຂດ x ກ້າວໄປຫາ p ຊິນກຳລັງສອງ x ສ່ວນໃຫ້ໜຶ່ງບວກໃຫ້ໂກສ x ເທົ່າກັບສູນສ່ວນສູນ. ສະນັ້ນ ການຄິດໄລ່ຂອບເຂດ ຖ້າເວລາເຮົາເອົາ x ກ້າວໄປຫາ p ແບບນີ້ ມາແທນໃສ່ບົດເລກ ແລ້ວມັນອອກສູນສ່ວນສູນແບບນີ້ ເຮົາຕ້ອງໄດ້ໄປປ່ຽນຮູບຮ່າງຂອງມັນສາກ່ອນ ແລະ ຈຶ່ງໄປໄລ່ວ່າມັນອອກເທົ່າໃດກັນແທ້. ເວລານີ້ເຮົາໄດ້ເປັນ ຂອບເຂດຂອງ x ກ້າວໄປຫາ p ຊິນກຳລັງສອງ x ສ່ວນໃຫ້ໜຶ່ງບວກໃຫ້ໂກສ x. ວິທີປ່ຽນຂອບເຂດ, ວິທີປ່ຽນຮູບຮ່າງຄື ເຮົາມາສັງເກດວ່າໂຕໃດສະດວກໃນການປ່ຽນຮູບຮ່າງ. ສະນັ້ນ ເຮົາມາເບິ່ງວ່າ ຊິນກຳລັງສອງ x ມັນຈະມີການປ່ຽນແປງຫຼາຍກວ່າ. ສະນັ້ນ ເຮົາຕ້ອງໄດ້ໄປປ່ຽນຂອງຊິນກຳລັງສອງ x. ເຮົາຈະອີງຕາມສູດ ຊິນກຳລັງສອງ x ບວກໃຫ້ໂກສກຳລັງສອງ x ເທົ່າກັບໜຶ່ງ. ເວລານີ້ເຮົາຢາກໄດ້ພຽງຊິນກຳລັງສອງ x ເທົ່ານັ້ນ, ເຮົາກໍຍ້າຍໂກສໄປ. ເຮົາຈະໄດ້ເປັນຊິນກຳລັງສອງ x ເທົ່າກັບໜຶ່ງລົບໃຫ້ໂກສກຳລັງສອງ x. ເວລານີ້ເຮົາກໍເອົາຊິນກຳລັງສອງ x ເທົ່າກັບໜຶ່ງລົບໃຫ້ໂກສກຳລັງສອງ x, ເອົາໜຶ່ງລົບໃຫ້ໂກສກຳລັງສອງ x ມາແທນຕຳແໜ່ງຂອງຊິນກຳລັງສອງ x. ຂອບເຂດຂອງ x ກ້າວໄປຫາ p ເຮົາໄດ້ເປັນໜຶ່ງລົບໃຫ້ໂກສກຳລັງສອງ x ສ່ວນໃຫ້ໜຶ່ງບວກໃຫ້ໂກສ x. ເວລານີ້ເຮົາມາເບິ່ງວ່າໜຶ່ງນີ້ເຮົາສາມາດເອົາກຳລັງສອງໄດ້ບໍ່? ເຮັດເປັນກຳລັງສອງໄດ້ບໍ່? ເຊິ່ງວ່າເຮົາໄດ້ເປັນໜຶ່ງ ສາມາດ ໜຶ່ງກຳລັງສອງກໍອອກໜຶ່ງຄືເກົ່າ. ສະນັ້ນ ໜຶ່ງນີ້ສາມາດເປັນກຳລັງສອງໄດ້ ລົບໃຫ້ໂກສກຳລັງສອງຂອງ x. ເຮົາກໍປ່ຽນໄປຕາມເອກະຜົນຄວນຈື່ ຄືເອກະຜົນຄວນຈື່ຄື a ກຳລັງສອງລົບໃຫ້ b ກຳລັງສອງເທົ່າກັບ a ບວກ b a ລົບ b. ສະນັ້ນເຮົາກໍປ່ຽນໄປຕາມແບບດຽວກັນ ໜຶ່ງກຳລັງສອງທຽບກັບ a ກຳລັງສອງ ລົບກັບລົບ ໂກສກຳລັງສອງ x ທຽບກັບ b. ສະນັ້ນເຮົາຈະໄດ້ເປັນຂອບເຂດຂອງ x ກ້າວໄປຫາ p. ສະນັ້ນເຮົາຈະໄດ້ເປັນໜຶ່ງບວກໃຫ້ ໜຶ່ງກຳລັງສອງທຽບເປັນ a cos x ກຳລັງສອງທຽບເປັນ b ເຮົາຈະໄດ້ສູດເປັນ a ບວກ b a ລົບ b ເຮົາກໍໄດ້ເປັນ a ຄືໜຶ່ງບວກໃຫ້ b ຄື cos x ເຮົາກໍໄດ້ອີກເປັນໜຶ່ງລົບໃຫ້ cos x ເວລານີ້ສ່ວນໃຫ້ໜຶ່ງບວກໃຫ້ cos x. ເວລານີ້ເຮົາກໍມາເບິ່ງວ່າຈຳນວນພູດ ແລະ ພູດ ຫຼືວ່າເວົ້າງ່າຍໆວ່າຈຳນວນທີ່ຢູ່ເທິງນີ້ ແລະ ຈຳນວນທີ່ຢູ່ລຸ່ມນີ້ ມີວົງເລັບໂຕໃດມັນຄືກັນ ເຮົາກໍສາມາດຕັດອອກໄດ້ ຄືໜຶ່ງບວກໃຫ້ cos x ຢູ່ລຸ່ມນີ້ກໍມີໜຶ່ງບວກໃຫ້ cos x ເຮົາກໍຕັດອອກ ສຸດທ້າຍເຫຼືອພຽງຂອບເຂດຂອງ x ກ້າວໄປຫາ p ໜຶ່ງລົບໃຫ້ cos x. ມາຮອດຂັ້ນຕອນນີ້ ເຮົາກໍເອົາ x ກ້າວໄປຫາ p ເອົາ p ນີ້ໄປແທນຕຳແໜ່ງຂອງ x ເທົ່າກັບໜຶ່ງບວກໜຶ່ງ ໜຶ່ງລົບໃຫ້ cos ຂອງ p ເວລານີ້ເຮົາໄດ້ເປັນໜຶ່ງລົບ cos ຂອງ p ຈະເທົ່າກັບລົບໜຶ່ງ ສະນັ້ນເຮົາໄດ້ເປັນໜຶ່ງ ເອົາລົບຄູນລົບເປັນບວກໜຶ່ງ ເທົ່າກັບໜຶ່ງບວກໜຶ່ງເປັນສອງ. ສະແດງວ່າຂອບເຂດຂອງ x ກ້າວໄປຫາ p ຊິນກຳລັງສອງ ສ່ວນໃຫ້ໜຶ່ງບວກໃຫ້ cos x ເທົ່າກັບສອງ. ໂອເຄ ຈະມາເນັ້ນຄືນກ່ຽວກັບວິທີການຄິດໄລ່ ບາດກ້າວທຳອິດຂອງການຄິດໄລ່ຂອບເຂດ. ເຮົາຕ້ອງເອົາ ຄືກັບບົດເລກບົດນີ້ ເຮົາ ຄື x ກ້າວໄປຫາ p ເຮົາຕ້ອງເອົາ p ນີ້ໄປແທນຕຳແໜ່ງຂອງ x ສາກ່ອນ ຄືຊິນກຳລັງສອງ x ເຮົາກໍໄດ້ເປັນຊິນກຳລັງສອງ p ສ່ວນໃຫ້ໜຶ່ງບວກໃຫ້ cos ຂອງ p ເວລານີ້ຊິນ p ເທົ່າກັບສູນ ແຕ່ຊິນມັນມີກຳລັງສອງ ກໍເລີຍເປັນສູນກຳລັງສອງ ໜຶ່ງບວກໃຫ້ cos ຂອງ p ເທົ່າກັບລົບໜຶ່ງ ສະນັ້ນເຮົາໄດ້ເປັນສູນກຳລັງສອງກໍອອກສູນຄືເກົ່າ ເວລານີ້ເຮົາເອົາບວກມາຄູນລົບເປັນລົບ ໜຶ່ງລົບໜຶ່ງກໍອອກສູນ. ຖ້າບົດເລກໃດ ເວລາເຮົາໄປແທນປຶບ ແລ້ວມັນອອກເປັນສູນສ່ວນສູນ ຫຼືວ່າອອກເປັນອະສົງໄຂສ່ວນໃຫ້ອະສົງໄຂ. ຖ້າອອກຢູ່ໃນສອງກໍລະນີແບບນີ້ ເຮົາຕ້ອງໄດ້ໄປປ່ຽນຮູບຮ່າງຂອງມັນສາກ່ອນ. ສຳລັບສູນສ່ວນສູນນີ້ ເຮົາຈະບໍ່ໄດ້ຖືວ່າແມ່ນຄ່າຂອງຂອບເຂດຕົວນີ້ເນາະ. ຖ້າອອກສູນສ່ວນສູນ ເຮົາຕ້ອງໄດ້ໄປປ່ຽນຮູບຮ່າງແບບນີ້. ຖ້າອອກອະສົງໄຂສ່ວນອະສົງໄຂ ເຮົາກໍຕ້ອງໄດ້ໄປປ່ຽນຮູບຮ່າງແບບດຽວກັນ. ສະນັ້ນ ການຄິດໄລ່ຂອບເຂດບາດກ້າວທຳອິດຕ້ອງຈື່ໃຫ້ມັນຊັດເຈນເລີຍ ຫຼືວ່າຕ້ອງຈື່ຂຶ້ນໃຈເລີຍວ່າ ເຮົາຕ້ອງເອົາ x ກ້າວໄປຫາກ່ອນ ໄປແທນວ່າມັນອອກຢູ່ໃນກໍລະນີໃດ ອອກສູນສ່ວນສູນບໍ່ ຫຼືວ່າອອກອະສົງໄຂສ່ວນອະສົງໄຂບໍ່. ຖ້າເວລາເຮົາໄປແທນປຶບ ລະມັນບໍ່ອອກສູນສ່ວນສູນ ແລະ ບໍ່ອອກອະສົງໄຂສ່ວນອະສົງໄຂ ເຮົາກໍເອົາຄ່າຕົວນັ້ນເປັນຜົນອອກຂອງຂອບເຂດນັ້ນເລີຍ.